ຄິດວ່າການແຕ່ງດອງກ່ອນໄວອັນຄວນນີ້ ມັນບໍ່ໄດ້ພຽງແຕ່ເວົ້າໄດ້ວ່າການແຕ່ງດອງ, ແຕ່ມັນເປັນອີກສິ່ງໜຶ່ງທີ່ຖືກເອີ້ນໄດ້ວ່າລັກ ຫຼືວ່າພາກຊີວິດໄວເດັກຂອງເດັກນ້ອຍຄົນໜຶ່ງໄປ. ເປັນເລື່ອງທີ່ມັນສົ່ງຜົນໃຫ້ຫຼາຍກວ່າຄຳວ່າສອງຄົນ. ເຖິງແມ້ວ່າການແຕ່ງດອງນີ້ຈະມີແຕ່ສອງຄົນ, ແຕ່ວ່າການຕັດສິນໃຈຈະມາຈາກຫຼາຍພາກສ່ວນ, ຫຼາຍປັດໄຈ. ການແຕ່ງດອງເຮົາຈະເບິ່ງຄືວ່າເປັນສາຍສຳພັນທີ່ດີເນາະ, ແຕ່ວ່າມັນເກີດໄວຂຶ້ນໄປ, ແນ່ນອນວ່າມັນຕ້ອງສົ່ງຜົນກະທົບແນ່ນອນ. ບໍ່ວ່າຈະເປັນການຈຳກັດທາງດ້ານອິດສະຫຼະພາບໃນການເຕີບໃຫຍ່ໃນສິ່ງທີ່ເຂົາເຈົ້າຢາກເຮັດ, ລວມເຖິງການຈຳກັດທາງດ້ານການເຂົ້າເຖິງການສຶກສາ. ເມື່ອເຂົາມີພາລະທີ່ເພີ່ມຂຶ້ນ, ມີລູກເຕົ້າ, ແນ່ນອນວ່າໂອກາດການເຂົ້າເຖິງການສຶກສາແມ່ນຕ້ອງໜ້ອຍລົງແນ່ນອນ. ການເປັນໄວລຸ້ນນີ້ ເຮົາມີເວລາຫຼາຍກະແທ້, ແຕ່ວ່າການທີ່ດີໃຊ້ເວລາໃນການພັດທະນາຕົວເອງດີທີ່ສຸດ, ດີກວ່າ.